ວັນທີ 13 ພຶດສະພາ 2026 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີມອບເງິນອຸດໜູນໃຫ້ພະນັກງານພັກການຮັບບຳນານ ໂດຍການເຂົ້າຮ່ວມຂອງທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີພະແນກການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານຜູ້ທີ່ເຂົ້າຮັບບຳນານເຂົ້າຮ່ວມ. ທ່ານ ພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການປະຕິບັດເງິນເດືອນບຳນານໃຫ້ນາຍຕຳຫຼວດ. ກະຊວງປ້ອງກັນຄວາມສະຫງົບ ຕົກລົງເຫັນດີອະນຸມັດໃຫ້ພະນັກງານພັກການຮັບບຳນານຢູ່ກອງບັນຊາການ ປກສ ແຂວງຫົວພັນ ຈຳນວນແປດສະຫາຍ, ລວມເປັນເງິນທັງໝົດ 171,513,000 ກີບ. ກ່າວມອບໂດຍທ່ານ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ. ໂອກາດດຽວກັນນີ້, ທ່ານຫົວໜ້າກອງບັນຊາການກໍໄດ້ໂອ້ລົມ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ພະນັກງານທີ່ເຂົ້າຮັບບຳນານໃນຄັ້ງນີ້ ທີ່ໄດ້ເຮັດສຳເລັດໜ້າທີ່ການເມືອງ ແລະ ສຸມສະຕິປັນຍາເຫື່ອແຮງຂອງຕົນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພ້ອມທັງໄດ້ຮຽກຮ້ອງໃຫ້ແຕ່ລະສະຫາຍ ພາຍຫຼັງທີ່ກັບໄປຮອດຮາກຖານທ້ອງຖິ່ນ ຈົ່ງຮັກສາມູນເຊື້ອຄຸນງາມຄວາມດີຂອງຕົນ ເປັນແບບຢ່າງທີ່ດີໃນການປະຕິບັດແນວທາງນະໂຍບາຍ ກໍຄືຂໍ້ກຳນົດກົດລະບຽບທີ່ວາງອອກໃຫ້ຖືກຕ້ອງ, ມີຄວາມສາມັກຄີກັບອຳນາດການປົກຄອງທ້ອງຖິ່ນ, ພໍ່ແມ່ປະຊາຊົນ, ສຶກສາອົບຮົມລູກຫຼານໃຫ້ເປັນຄົນຮູ້ຜູ້ດີ ແລະ ເປັນຜູ້ທີ່ສືບທອດໃນອະນາຄົດ.